ອ່າງນ້ຳຫຸມເປີດໃຫ້ເຂົ້າຊິດເບັດ ໂດຍການຈີກປີ້ຄ່າເຂົ້າ 500,000 ກີບຕໍ່ຄົນຕໍ່ວັນ. ວັນທີ 28 ມັງກອນ 2026 ກອງສາລາປານ້ຳຫຸມອອກຂໍ້ຕົກລົງກົດລະບຽບໃນການຊິດເບັດ. ມາດຕາ 1 ການເປີດຊິດເບັດ ແລະ ລົງເບັດມີຄື: 1. ການເປີດຊິດເບັດ ພວກເຮົາຈະໄດ້ຈີກປີ້ໃນແຕ່ລະວັນ, ແຕ່ຂໍໃຫ້ນັກກິລາຊິດເບັດ ເກັບປີ້ມ້ຽນໄວ້ບໍ່ໃຫ້ຕົກເຮ່ຍເສຍຫາຍ ເພື່ອສະດວກໃນເວລາພວກເຮົາກວດກາຄືນ. ກຳນົດເວລາແມ່ນເລີ່ມແຕ່ເວລາ 6 ໂມງເຊົ້າ ຫາ 17 ໂມງແລງແມ່ນປິດ. ເມື່ອໝົດເວລາແລ້ວແມ່ນໃຫ້ແຂກກະກຽມເກັບເຄື່ອງຂອງກັບບ້ານ. 2. ການເກັບເງິນຄັນເບັດແມ່ນຈະໄດ້ເກັບເປັນຫົວຄົນ, ຄົນລະ 500,000 ກີບຕໍ່ຄົນຕໍ່ວັນ. ກຳນົດເບັດແມ່ນໃຫ້ພຽງແຕ່ຫົກຄັນຕໍ່ຜູ້ໜຶ່ງ. ຖ້າຫາກມີຄົນມານຳແຕ່ບໍ່ໄດ້ຊິດ ແມ່ນບໍ່ໄດ້ເກັບເງິນ. ບຸກຄົນມານຳແມ່ນບໍ່ໃຫ້ຊ່ວຍຜູ້ຊິດເບັດ. ໃນກໍລະນີພົບເຫັນຜູ້ມານຳໄປຊິດເບັດ ແມ່ນຈະໄດ້ກ່າວເຕືອນ ແລະ ປັບໃໝ 500,000 ກີບ. 3. ໃນກໍລະນີນັກກິລາຊິດເບັດຫາກມາເຄິ່ງວັນ ກໍຈະໄດ້ເກັບເງິນ 500,000 ກີບຕໍ່ຄົນຄືກັນກັບໝົດມື້. ມາດຕາ 2 ຂໍ້ຫ້າມ: ຫ້າມບໍ່ໃຫ້ຜູ້ມານຳໄປຊ່ວຍຜູ້ຊິດເບັດ ແລະ ຫ້າມບໍ່ໃຫ້ຫວ່ານແຫໃສ່ມອງເປັນເດັດຂາດ. 2. ຖ້າຫາກນັກກິລາຊິດເບັດຜູ້ໃດບໍ່ປະຕິບັດຕາມ ຫຼື ຝ່າຝືນຂໍ້ກຳນົດ ແມ່ນຈະໄດ້ກ່າວເຕືອນ, ເຊື້ອເຊີນໃຫ້ກັບບ້ານ ໂດຍບໍ່ໄດ້ສົ່ງເງິນທີ່ເກັບໄປແລ້ວນັ້ນຄືນໃຫ້ຜູ້ກ່ຽວ. 3. ຫ້າມຖິ້ມຂອງເສດເຫຼືອຊະຊາຍໃນເຂດບໍລິເວນຊິດເບັດ.